ສະບາຍດີພີ່ນ້ອງ, ມື້ນີ້ແດນສະຕໍຣີຊິໄດ້ພາພີ່ນ້ອງມາເບິ່ງເມນູອູປາເດີ ແບບສະໄຕແດນສະຕໍຣີເດີພີ່ນ້ອງເດີ. ອັນນີ້ເຮົາໄດ້ກຽມປາມາແລ້ວພີ່ນ້ອງ, ໄດ້ຕຳແຈ່ວມາແລ້ວພີ່ນ້ອງເອີຍ, ມີແຕ່ຊິຊອຍເຄື່ອງເທດປະກອບຕື່ມພີ່ນ້ອງ. ຊິລຸ້ນນຳກັນເດີວ່າເມນູແດນສະຕໍຣີນີ້ຊິເປັນຈັ່ງໃດພີ່ນ້ອງ, ຊິເປັນຕາກິນຢູ່ບໍ່ນໍ. ບັນຍາກາດຢູ່ໄຮ່ຢູ່ນາພີ່ນ້ອງເອີຍ, ສ່ວນຫຼາຍດຽວນີ້ກໍຢູ່ໄຮ່ຢູ່ນາ ບໍ່ໄດ້ອອກໄປໃສ. ຫ່າງກັນມາແຕ່ປາກເຊຊີ້ພີ່ນ້ອງ ສອງສາມມື້ນີ້ ຍາດເວລາອັບຄລິບໃຫ້ພີ່ນ້ອງເບິ່ງ. ຊ່ວຍແຊ ຊ່ວຍເປັນກຳລັງໃຈກັນແດ່ເດີ, ກຳລັງສ້າງຊ່ອງໃໝ່ໆເດີພີ່ນ້ອງເດີ. ແດນສະຕໍຣີຄົນໃຈດີເດີພີ່ນ້ອງ, ຕິດຕາມມາແລ້ວຕິດຕາມກັບເດີ, ບໍ່ຕົວະພີ່ນ້ອງໃດ. ກຳລັງຊອຍປະກອບເຄື່ອງເທດຕື່ມ. ກະ 10 ໂມງເຊົ້າແລ້ວພີ່ນ້ອງ, ບໍ່ທັນໄດ້ເຮັດກິນ, ບໍ່ມີໃຜເຮັດກິນໃຫ້ພີ່ນ້ອງ, ເປັນເຮັດເອງ, ບ່າວໂສດ ເປັນເລື່ອງປົກກະຕິທຳມະດາ. ນອນໄຮ່ນອນນາພີ່ນ້ອງເອີຍ. ຊ່ວງນີ້ກໍຢູ່ໄຮ່ຢູ່ນາຫຼາຍ ເພາະວ່າເຮັດທຸລະກິດຢູ່ນີ້ເດ້, ລ້ຽງກົບລ້ຽງປາພີ່ນ້ອງ, ລ້ຽງເປັດໄກ່. ນີ້ນ້ອງຊາຍເຮົາເດີ ກຳລັງຈອງຮອງຢູ່ພີ່ນ້ອງ, ບອກເຮັດກິນກໍບໍ່ເຮັດກິນໃຫ້ອ້າຍ. ເພິ່ນວ່າເຮັດບໍ່ເປັນ ຜູ້ບ່າວນີ້ກໍໄດ້. ເຮົາກໍເຮັດບໍ່ເປັນ ແຕ່ວ່າເຮັດໃຫ້ຕົວເອງກິນກໍໂອເຄຢູ່, ແຕ່ເຮັດໃຫ້ຄົນອື່ນກິນນີ້ ເຮົາຢ້ານບໍ່ຖືກປາກຄົນອື່ນ. ຢູ່ໃກ້ຢູ່ໄກມາລອງກິນແດ່ເດີພີ່ນ້ອງເດີ. ວ່າບ່າວແດນສະຕໍຣີນີ້ຊິເຮັດແຊບຫຼືບໍ່ແຊບເນາະ. ອາຫານບ້ານໆ ບ້ານນາເຮົານັ້ນແຫຼະພີ່ນ້ອງ. ກຳລັງປະສົມເຜັດໃສ່ໜ້ອຍໜຶ່ງ. ໃສ່ຂະໜໍ່ໜ້ອຍໜຶ່ງພີ່ນ້ອງ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ບໍ່ໃສ່ກໍບໍ່ແຊບເດ້ເນາະ. ແຊບ ແຊບ ແຊບພີ່ນ້ອງ. ໃສ່ປາແດກໜ້ອຍໜຶ່ງພີ່ນ້ອງ ພໍໃຫ້ມັນນົວ. ໃສ່ຫຼາຍມັນກໍເຄັມ. ແດນສະຕໍຣີນີ້ບໍ່ຄ່ອຍມັກກິນເຄັມ. ຈັກເຮັດກິນ ຈັກຈັບກ້ອງເອງພີ່ນ້ອງ. ຄລິບມັນກໍຢາກສັ້ນໆ ຈຶກໆ ແດ່ເດີ ຂໍໂທດຂໍອະໄພເດີພີ່ນ້ອງເດີ. ມີຫຍັງກໍກົດໄລ ກົດແຊ ກົດຕິດຕາມກັນແດ່ເດີ. ແດນສະຕໍຣີນີ້ ຕິດຕາມມາຕິດຕາມກັບແນ່ນອນພີ່ນ້ອງ, ບໍ່ຜິດຫວັງ. ກົດຕິດຕາມແດນສະຕໍຣີນີ້ ກົດຕິດຕາມກັບທັນທີເລີຍພີ່ນ້ອງ. ອັນນີ້ປໍໄຟ ຂ້າງສາຍໄຟເດີພີ່ນ້ອງ. ມາລຸ້ນນຳກັນເດີ ວ່າຊິແຊບຫຼືບໍ່ແຊບ. ລຸ້ນນຳກັນ ລຸ້ນນຳກັນພີ່ນ້ອງ. ໄຟບໍ່ຄ່ອຍລຸກປານໃດ. ຖ້າລຸ້ນນຳກັນເດີພີ່ນ້ອງເດີ ວ່າຊິແຊບຫຼືບໍ່ແຊບເນາະ. ເມນູແດນສະຕໍຣີ ບັນຍາກາດຢູ່ໄຮ່ຢູ່ນາພີ່ນ້ອງ ຢູ່ທຳມະຊາດບ້ານເຮົາເອງນັ້ນແຫຼະ ແບບຊີວິດບ້ານໆ ພີ່ນ້ອງ. ຊ່ວງນີ້ກໍຢູ່ໄຮ່ຢູ່ນາຕະຫຼອດ ກໍບໍ່ຄ່ອຍໄດ້ຊື້ດອກ ກໍພໍໄດ້ມີກິນຢູ່ພີ່ນ້ອງເອີຍ. ກິນຢູ່ແບບທຳມະຊາດ ກໍຍັງພໍຫາໄດ້ຢູ່ເຂດເຮົານະ. ຊິອັນນັ້ນເບິ່ງໃຫ້ພີ່ນ້ອງເດີວ່າມັນຊິສຸກແລ້ວບໍ່ ເພາະວ່າໄດ້ຕັ້ງຖ້າໄດ້ຫຼາຍນາທີເຕີບແລ້ວເນາະພີ່ນ້ອງເນາະ. ຊິຊີມເບິ່ງໜ້ອຍໜຶ່ງວ່າມັນຊິນົວຫຼືເຄັມພີ່ນ້ອງເອີຍ. ໂອ້ ແຊບໆໆ ພີ່ນ້ອງເອີຍ ອອກສີເຜັດໆໜ້ອຍໜຶ່ງພີ່ນ້ອງເດີ. ຊິພາພີ່ນ້ອງເບິ່ງເດີ ກຳລັງພົດຢູ່ ນີ້ພີ່ນ້ອງເອີຍ ກຳລັງຮ້ອນໆຢູ່ພີ່ນ້ອງ ກໍບໍ່ທັນໄດ້ສຸກອີ່ຫຼີພີ່ນ້ອງ ຕ້ອງໄດ້ລໍຖ້າອີກ ຖ້າອີກຈັກໜ້ອຍເດີພີ່ນ້ອງເດີ. ກໍເປັນອາຫານຫຼັກ ອາຫານປະຈຳ ກິນຊຸມື້ເລີຍປານີ້ ກໍພໍໄດ້ປະຢັດຕົ້ນທຶນເຮົາຢູ່ ບໍ່ໄດ້ໄປຕະຫຼາດຊື້ ບໍ່ໄດ້ຊື້ ເປັນປາລົງອັນນັ້ນ ຕອນລົງດີເຮົາພີ່ນ້ອງ. ກໍບ້ານເຮົາກໍສ່ຳບ້ານເຮົາເນາະພີ່ນ້ອງເນາະ ໄດ້ກິນສ່ຳນີ້ກໍວ່າດີແລ້ວ ບ້ານເຮົາພີ່ນ້ອງເອີຍ. ດັງໄຟ ໄຟບໍ່ລຸກປານໃດພີ່ນ້ອງ ຕ້ອງໄດ້ນັ່ງຖ້າປະມານຢູ່ 15 ນາທີ 20 ນາທີ ມັນຈຶ່ງຊິສຸກ. ດຽວນີ້ເຮົາມາເບິ່ງອີກ ຊີມອີກພີ່ນ້ອງເອີຍ ເປັນຄົນມັກຊີມຂະໜາດໃດນີ້. ປີ້ນອັນນັ້ນແດ່ ໂຕທີ່ມັນບໍ່ສຸກ ເພາະວ່າໂຕເທິງມັນຊິບໍ່ສຸກ ປີ້ນຢູ່ເບື້ອງລຸ່ມ ມັກຊີມຕະຫຼອດພີ່ນ້ອງເອີຍ. ຄັນໄດ້ມາງານແຕ່ງງານດອງເຂົານີ້ ຄືຊິກິນຂະໜາດແຫຼະ ເປັນເປັດສະຂາດໃຫ້ເຂົາ. ໄຊນີ້ເຂົາບໍ່ເອົາດອກເນາະ ເປັນເປັດສະຂາດເນາະ ຢ້ານຊີ້ນປາອາຫານເຂົາຊິບໍ່ເຫຼືອພີ່ນ້ອງເນາະ. ບັນຍາກາດເຮົາເອງ ຢູ່ຮົ້ວຢູ່ສວນພີ່ນ້ອງເອີຍ. ຖ້າດົນແລ້ວເນາະພີ່ນ້ອງເນາະ ຊິໄດ້ພາເບິ່ງອີກ. ກຳລັງຢູ່ ກຳລັງດັງໄຟຢູ່ພີ່ນ້ອງ ຖ້າຈັກໜ້ອຍ. ບັນຍາກາດ ເຮົາໃສ່ຟືນເດີພີ່ນ້ອງເດີ ບໍ່ໄດ້ໃສ່ໄຟຟ້າເດີ. ແຕ່ວ່າໄຟຟ້າສາຍໃຕ້ມີຢູ່ ແຕ່ວ່າເຮັດກິນນີ້ເຮົາຍັງໃສ່ຟືນຢູ່. ບັດນີ້ເຮົາຊິໃສ່ອັນໃບຜັກຊີເດີພີ່ນ້ອງເດີ. ແຕ່ວ່າໃສ່ຜັກຂະແຍງກໍໄດ້ ແຕ່ວ່າມື້ນີ້ເຮົາຊິໃສ່ອັນໃບຜັກຊີ ວ່າລົດຊາດມັນຈະເປັນຈັ່ງໃດເນາະ. ຊິໃສ່ໃບຜັກຊີໃຫ້ພີ່ນ້ອງເບິ່ງ ວ່າໃກ້ມັນຊິສຸກແລ້ວ ເຮົາຈະໃສ່ໃບຜັກຊີ. ໃສ່ໃບຜັກຊີແລ້ວປະມານຢູ່ 2 ນາທີ ຫຼື 3 ນາທີພີ່ນ້ອງ ກໍຊິໄດ້ປົງແຫຼະ. ຖ້າກ່ອນຈັກໜ້ອຍເນາະພີ່ນ້ອງເນາະ ຈຶ່ງຊິໄດ້ກິນ. ຊິມາຫຍັບກ້ອງໃຫ້ພີ່ນ້ອງເບິ່ງ. ອັນນີ້ຊິຫຍັບກ້ອງໃຫ້ພີ່ນ້ອງເບິ່ງເດີ ວ່າຊິໜ້າກິນຢູ່ບໍ່ພີ່ນ້ອງເອີຍ. ປາດ ກຳລັງຮ້ອນໆ ພີ່ນ້ອງເອີຍ ໜ້າກິນຂະໜາດ. ກຳລັງຮ້ອນໆ ພີ່ນ້ອງເອີຍ ໜ້າກິນຂະໜາດພີ່ນ້ອງ ເປັນຕາແຊບອີ່ຫຼີ. ຊິຊີມໃຫ້ພີ່ນ້ອງເດີ ວ່າລົດຊາດມັນຊິເປັນແນວໃດພີ່ນ້ອງເອີຍ. ແຊບຢູ່ບໍ່ພີ່ນ້ອງ? ຊິຊີມຈັກຕອນໜຶ່ງໃຫ້ພີ່ນ້ອງເບິ່ງ. ປາດ ແຊບໆໆ ພີ່ນ້ອງເອີຍ. ຍາມນີ້ເຂົ້າໄມ້ປາມັນເນາະພີ່ນ້ອງເນາະ. ໂອ້ຍ ຂອງມັນແຊບກໍໄດ້. ມາເດີ ມາກິນເຂົ້ານຳກັນເດີພີ່ນ້ອງເດີ. ເມນູອັນນັ້ນ ອູປາແດນສະຕໍຣີເດີພີ່ນ້ອງເດີ. ແຊບອີ່ຫຼີພີ່ນ້ອງເອີຍ. ບັດນີ້ຊິກຽມຕັກກິນເຂົ້າແລ້ວພີ່ນ້ອງ. ບໍ່ວ່າພີ່ນ້ອງຢູ່ຝັ່ງລາວຝັ່ງໄທ ມາກິນເຂົ້ານຳກັນເດີ. ໄດ້ເວລາກິນແລ້ວພີ່ນ້ອງ. ແຊບ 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 ພີ່ນ້ອງເອີຍ. ມານັ່ງກິນເຂົ້ານຳກັນເດີ. ຢູ່ບັນຍາກາດຢູ່ໄຮ່ຢູ່ນາພີ່ນ້ອງເອີຍ. ກິນຢູ່ແບບບ້ານເຮົາ ທຳມະຊາດບ້ານເຮົາ. ຊິໄດ້ພາກັນກິນເຂົ້າກິນນ້ຳພີ່ນ້ອງ. ອີ່ພໍ່ລາວຫາອັນຜັກພັນ ກະບໍ່ຄ່ອຍມີເວລາປູກ ບໍ່ຢາກມີປານໃດຜັກພັນ. ສ່ວນຫຼາຍກິນແຕ່ປາກັບເຂົ້າ. ບັນຍາກາດໄຮ່ນາພີ່ນ້ອງເອີຍ. ໃຊ້ຊີວິດລຽບງ່າຍ ລຽບງ່າຍພີ່ນ້ອງ. ກິນງ່າຍຢູ່ງ່າຍພີ່ນ້ອງເອີຍ. ຊິຫຍັບກ້ອງມາຈັກໜ່ອຍພີ່ນ້ອງ. ພານັ່ງກິນສາມຄົນ. ມາກິນເຂົ້ານຳກັນເດີພີ່ນ້ອງເດີ ຢູ່ຝັ່ງລາວຝັ່ງໄທເດີ. ແຊບໆນຳກັນພີ່ນ້ອງເອີຍ. ຂໍຈົບຄລິບສ່ຳນີ້ກ່ອນເດີພີ່ນ້ອງເດີ.